ປ່ຽນທາງນີ້ນະ. ເບິ່ງນີ້ ຄັນຕຳແບບນີ້ ສະແດງວ່າເຈົ້າຕຳບໍ່ເປັນ. ບໍ່ ຂ້ອຍຕຳແຕ່ເກົ່າ ຂ້ອຍຕຳ ຂ້ອຍບໍ່ເຄີຍຈັບທາງນີ້ ຂ້ອຍຈັບແຕ່ທາງນີ້. ໂດຍ ຫ່ານ ເຫ່ຍໄປລະ. ໂອ້ ເພາະວ່າເພື່ອແລ້ວນີ້ໄດ້ຢູ່ຖ້ວຍໜຶ່ງ. ໃຊ້ຕູ້ ດຶງຂຶ້ນໄດ້ບໍ່? ຂຸດລົງອີກ. ອຶບ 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 ໂອ້ ໃຊ່ນະ ບໍ່ໄດ້. ໂດຍ ໂດຍ ໃຫ້ເພິ່ນປັບໜ້າດິນກ່ອນເນາະ. ປັບໜ້າດິນແລ້ວກ່ອນ ພີ່ນ້ອງເອີຍ ຈັ່ງ ເນາະ ພີ່ນ້ອງເອີຍ ເປີດພາບມາບັດນີ້ກໍຢູ່ທາງບ້ານເຮືອນຂອງນ້ອງຫຼ້ານ້ອຍເພິ່ນ ພີ່ນ້ອງ ມາແວະຫາທາງພໍ່ຕູ້ອາເລຍຄືເກົ່າ ພີ່ນ້ອງ ມາອັບເດດທາງບ້ານເຮືອນຂອງພໍ່ຕູ້ອາເລຍເພິ່ນກ່ອນ. ໄດ້ຍິນຂ່າວວ່າ ຄືຈັ່ງວ່າມີຂ່າວດີເຂົ້າມາແລ້ວເນາະ ພີ່ນ້ອງເອີຍ ທາງບ່າວບຸນສາລະວັນເນາະ ມາແຈ້ງຂ່າວດີແລ້ວ ພີ່ນ້ອງເອີຍ. ໂອ້ ເນາະ ດີໃຈທາງພໍ່ຕູ້ເພິ່ນຫຼາຍໆເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງພໍ່ຕູ້ເພິ່ນກັນເລີຍເນາະ ພີ່ນ້ອງ. ໄປ ໂອ້ ພີ່ນ້ອງເອີຍ ນ້ອງໆເພິ່ນກຳລັງຕຳເຂົ້າຢູ່ເນາະ. ໂທ້ ຕຳໆຢູ່. ໝູເຫ່ຍເນາະ. ໂດຍ. ເຈົ້ານີ້ນ້ອງຂອງນ້ອງຫຼ້ານ້ອຍແມ່ນບໍ່? ແມ່ນ. ເຈົ້າຊື່ຈັ່ງໃດລະ? ໜູຫຼ້າ. ໜູຫຼ້າ. ໂດຍ. ນ້ອງໜູຫຼ້າ ເປັນນ້ອງຂອງນ້ອງຫຼ້ານ້ອຍເພິ່ນເນາະ ພີ່ນ້ອງເອີຍ. ໃຈເຫ່ຍປະລະຮະ? ໂອ້ ມັນກໍໃສ່ລົ້ນໂພດນີ້ເນາະ. ໃສ່ຫຼາຍໂພດ. ແຕ່ທາງນ້ອງນີ້ເດ້ ຊື່ວ່າຈັ່ງໃດນີ້? ຮະ? ຊື່ແມ່ກະທົມ. ຮະ? ແມ່ກະທົມ. ແມ່ກະທົມ. ໂດຍ. ເອົາ ເພິ່ນມີຜົວແລ້ວບໍ່ນີ້? ມີແລ້ວ. ມີຜົວມີລູກແລ້ວ. ໂດຍ. ຄືຈັ່ງວ່າຍັງນ້ອຍໆໜຶ່ງ ອາຍຸຈັກປີນີ້? 18. ມີຜົວແລ້ວເນາະ. ໃສເຮືອນເຈົ້ານະ? ໃສເຮືອນ? ຮະ? ເຮືອນຫຼັງນັ້ນ. ເຮືອນຫຼັງໃດນະ? ເຮືອນຫຼັງໃຫຍ່ນະ. ບໍ່ແມ່ນນີ້ແຫຼະ. ໃສ? ຫຼັງໃຫຍ່ຊ່ຳໃດນະ? ຊ່ຳໃດ ຊ່ຳບໍ່ຫຼັງນີ້? ໃຫຍ່ຢູ່ ແຕ່ເຮືອນກໍ່. ໂອ້ ເຮືອນກໍ່. ໂອ້ ເຮືອນໃຫຍ່ເດ້ນີ້ຊະເນາະ. ເປັນນ້ອງຂອງນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍ. ໜູດາບໍ່? ໜູຫຼ້າ. ໜູດາ. ໜູຫຼ້າ. ໜູດາ. ໂອ້ ໜ້າຕາຄ້າຍໆກັນເດ້ພີ່ນ້ອງ ຄືກັນເນາະ ໜ້າທາງດັງຄົມ. ເມື່ອຍລະ ເມື່ອຍລະບໍ່? ເຫ່ຍເບິດແລ້ວ. ເນາະ ພີ່ນ້ອງ ໄປໃສນະ? ມາພີ້. ນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍ ເອີ້ນເພິ່ນມາຕຳເຂົ້າຊ່ອຍນີ້. ຢາກໄດ້ຮຳ. ຢາກໄດ້ຮຳບໍ່? ໂອ້ ຢາກໄດ້ຮຳ ແລ້ວມາຕຳຊ່ອຍເພິ່ນບໍ່ນີ້ນະ? ໂດຍ. ໂອ້ ເພື່ອໄປເກືອເປັດ. ເປັດເຮືອນນ້ອງເພິ່ນຫຼາຍເດ້ພີ່ນ້ອງເອີຍ. ລ້ຽງຂາຍບໍ່? ບໍ່. ລ້ຽງໄວ້ເຮັດຫຍັງຊະ? ກິນ ບາງເທື່ອດຳນາ. ໂອ້ ເອົາໄວ້ຍາມດຳໄຮ່ດຳນາເນາະ. ໂດຍ. ໂອ້ຍ ເຈົ້າໄດ້ຊະ? ເອົາ ສຳບາຍດີເດີ. ໂດຍ. ຕຳປ່ຽນນ້ອງເຈົ້າເດີ ເຈົ້າເດີ. ຕຳເປັນຢູ່ບໍ່? ເປັນ. ຕຳເປັນຢູ່ເນາະ. ຢ້ານວ່າບໍ່ເປັນ. ໃຊ້ມາຢືນຄູ່ກັນເບິ່ງດູ ໜ້າຕາຄືກັນບໍ່? ໂທ້ ພີ່ນ້ອງ ຄືກັນເລີຍເນາະ. ຄືກັນບໍ່? ຄືກັນ ຄືກັນ ແຕ່ວ່າທາງນ້ອງອາດຊິຍັງບໍ່ໄດ້ແຕ່ງໜ້າແຕ່ງຕາເນາະ ຍັງແບບວ່າຍັງບໍ່ໄດ້ໃຊ້ເຄື່ອງສຳອາງ ແຕ່ເອື້ອຍນີ້ໃຊ້ແລ້ວເນາະ. ຄວັນແທ້. ເອົາ ຊິໄດ້ ຊິເອົາຫຳ ຊິເອົາແບບໃດຊັ້ນນະ? ຍັງບໍ່ທັນພໍເອົາຫຳ. ຍັງບໍ່ພໍເອົາບໍ່? ໂດຍ ຕຳອີກຈັກຮອບຈັ່ງຊິໄດ້ຫຳນີ້? ໂດຍ ຮອບສອງ. ຮອບສອງ. ໜີບໄມ້ນະ. ເອົາ ຄືຈອນຄຸກລອກ ຄືຄະ ກໍຄືຮຽນຄືເອື້ອນ. ຕຳເຂົ້າບໍ່ເປັນ ເວົ້າວ່າຕຳເປັນ. ເອົ້າ ຫ່ານ ປົງກົ້ນໂລດ. ອຸ້ຍ ເອົາ ບາດນີ້ ຈັກວ່າສູ້ນ້ອງບໍ່ໄດ້ຊ້ຳບໍ່ຈັກ. ກູຕະດັງປຽນໝົດເກືອ ໄດ້ຮຽນເຂົາກໍກອງເກືອແນ່ ກູປຽນເລີຍໝົດ. ໃຊ່ ຄືຈັ່ງວ່າທາງພໍ່ຕູ້ເພິ່ນວ່າທາງບໍ່ບຸນຊິມາປັບດິນໃຫ້ບໍ່ນ້ອງຫຼ້ານ້ອຍ? ແມ່ນ ຕັດອັນນັ້ນໝາກກະທັນອອກຫັ້ນເດ້. ຕັດຕົ້ນໝາກກະທັນ. ແມ່ນ. ຊິຕັດມື້ໃດນະ? ມື້ອື່ນ. ມື້ອື່ນ. ໂດຍ. ຄືວ່າບໍ່ບຸນໄອ້ ບອກ ມື້ອື່ນລົດ ອໍ ມື້ອື່ນລົດມາ ເພິ່ນຊິເອົາຈົ່ງທາງເຂົ້າໝ່ອງໃດນະເນາະ? ໝ່ອງນັ້ນແຫຼະ ໝ່ອງກົກໝ່ອງອັນນີ້ເລີຍ. ແມ່ນ. ດັງກະຕາມເດັກກະກອກຊິອຸຍເປັນອັນນັ້ນປະໂລ. ຕູນວອມໄດ໋ນະ ໄປຕູນວອມນະ. ມີຫຍັງບັດນີ້? ບໍ່ມີຫຍັງ. ເອີ ກໍອັນນັ້ນກໍໄປ. ຫາຊິເຄີຍເຫັນທາງນ້ອງຫຼ້ານ້ອຍເພິ່ນຕຳເຂົ້າ ພີ່ນ້ອງເອີຍ. ເຈົ້າເຄີຍຕຳໃນຄລິບໃຜຢູ່ບໍ່? ຄລິບລຸງເຮີມ. ຄລິບລຸງເຮີມ. ແມ່ນ. ຄລິບຄັ້ງແລກເລີຍ. ໂດຍ. ທີມງານອ້າຍຍັງບໍ່ທັນມາຕອນນັ້ນ. ນ້ອງນ້ຳກໍເຂົາຍັງບໍ່ທັນຖ່າຍ. ແມ່ນບໍ່? ແຕ່ດົນແລ້ວບໍ່? ແມ່ນ. ສຸດວ່າມື້ນີ້ນ້ອງຕຳເຂົ້າລະ ມື້ນີ້ລະ ບັດຕອນແລງມາລະ ນ້ອງພາໄປເຮືອນນ້ອງນ້ຳ. ເຈົ້າບໍ່ເປັນຜູ້ພາໄປ? ຂ້ອຍກັບຊາວເຮັງ. ໂອ້ ໂດຍໆ. ເຫັນກັນນະ ຄືຕະລັງກໍ ເມື່ອຍລະ. ບໍ່ເມື່ອຍກໍເມື່ອຍ. ເມື່ອຍຕຳຂ້າງດຽວ. ເອີ ຂ້ອຍເຫັນເພິ່ນຕຳ ເພິ່ນປ່ຽນກັບໄປກັບມາ. ຂ້ອຍບໍ່ເປັນປ່ຽນທາງນີ້ນະ. ເບິ່ງນີ້ ຄັນຕຳແບບນີ້ ສະແດງວ່າເຈົ້າຕຳບໍ່ເປັນ. ບໍ່ ຂ້ອຍຕຳແຕ່ເກົ່າ ຂ້ອຍຕຳ ຂ້ອຍບໍ່ເຄີຍຈັບທາງນີ້. ຂ້ອຍຈັບແຕ່ທາງນີ້. ໂດຍ. ຫ່ານ ເຫ່ຍໄປລະ. ໂອ້ ເພາະວ່າເພື່ອແລ້ວນີ້ໄດ້ຢູ່ຖ້ວຍໜຶ່ງ. ຄົກນ້ອຍເນາະ. ຄົກນ້ອຍ. ຕ້ອງເອົາຄົກໃຫຍ່ໆ. ໂອ້ ເພື່ອຊິໄດ້ກິນ. ມີຈັກຄົນນີ້ ຢູ່ເຮືອນ? ໂອ້ ມັນຫຼາຍ ຄອບຄົວລາວ. ຄອບຄົວຫຼາຍບໍ່? 10 ຄົນ. 10 ຄົນ. 10 ຊີວິດ. ຕຳນີ້ແຫຼະກໍພໍບໍ່? ຕຳຄູ່ມື້ແລ້ວ. ຕຳຄູ່ມື້. ບໍ່ພໍກໍຕຳ. ບໍ່ພໍກໍຕຳ ບາງມື້ກໍສີ່ ບາງມື້ກໍຕຳ. ໂດຍ. ນ້ອງບໍ່ເຄີຍຕຳເລີຍ ດຽວນີ້ນະ. ເຈົ້າສີເອົາ? ສີເອົາ ບໍ່ໄດ້ຕຳແລ້ວ. ສະບາຍເລີຍເນາະ ດຽວນີ້ເນາະ. ໂດຍ. ຕຳເອົາ. ເອົາຊະ. ບໍ່ໄດ້ເອົາດອກ ເຂົາວ່າໃຫ້ເຈົ້າຕຳນີ້ເນາະ ເບິ່ງເຊົາແລ້ວພີ່ນ້ອງເອີຍ. ພໍແລ້ວ ຂ້ອຍແຕ່ງຕົວແລ້ວເປື້ອນເຄື່ອງຂ້ອຍ. ຢ້ານເປື້ອນ. ຄັນ ມັນຄັນ. ຊິບໍ່ອາບນ້ຳບໍ່ຊະ? ອາບ. ຊິເປັນງົວ. ຊິເປັນງົວນ້ອງ. ເນາະ ເນາະ. ເອົາ ໂອເຄຊະ ດຽວໃຫ້ທາງຂ້ອຍເຂົ້າໄປຫາທາງພໍ່ຕູ້ອາລຽເພິ່ນກ່ອນເດີ. ໂດຍ ເອົາ ສະບາຍດີເດີ. ໂດຍ ສະບາຍດີລະ. ສະບາຍດີ. ໂດຍ ໄປພີ່ນ້ອງເອີຍ ດຽວເຂົ້າໄປຫາທາງພໍ່ຕູ້. ໃສ ຖ້າມີທາງເຂົ້າຢູ່ບໍ່ນີ້? ໂອ້ ຮະ ນີ້ບໍ່? ເຂົ້າໄປພີ່ນ້ອງເອີຍ. ໂອ້ ທາງພໍ່ຕູ້ອາລຽເພິ່ນເຮັດຫຍັງແດ່ບັດນີ້ເນາະ? ຂຸດໜໍ່ກ້ວຍໄປປູກບໍ່ຕູ້? ປ້າ ມາບັດນີ້ຕົ້ນມັນໄປເບິດແລ້ວເນາະ. ກົ່ນໄປທາງໃດຕົ້ນມັນນະ? ກົ້ນໄປປູກອີກບໍ່? ເອົາ ສຳບາຍດີເດີຕູ້ເດີ. ສຳບາຍດີຕູ້. ໂດຍ. ຂຸດໄປປູກຕໍ່ບໍ່ ຕົ້ນກ້ວຍນີ້ນະ? ອັນແມ່ນເອົາໄວ້ຢູ່ເຮືອນ. ໂດຍ. ປູກອັນນີ້. ເອົາໄວ້ປູກລອບໆເຮືອນບໍ່? ໂດຍ. ໂດຍ ໂດຍ ຕົ້ນນີ້ເດ້ຊະ? ນີ້ ແມ່ນກົກກະໂດນນີ້. ກົກກະໂລນບໍ່? ບໍ່ແມ່ນກົກກະໂລນ. ກົກຫຍັງນີ້? ກົກເດື່ອ. ກົກເດື່ອປ້ອງບໍ່? ໂດຍ. ໃຊ່ ຄືເຫັນທາງບ່າວບຸນສາລະວັນເພິ່ນມາແຈ້ງຂ່າວດີບໍ່? ໂດຍ. ເພິ່ນແຈ້ງມາຫຍັງແນ່ນະ? ເພິ່ນຊິຊື້ຫຍັງມາໃຫ້ກ່ອນນະ? ໂອ້ຍ ເຮົາລືມແລ້ວ. ເອົ້າ ລືມແລ້ວບໍ່ໄດ້ເດ້ຕູ້ເອີຍ ເພິ່ນບໍ່ຊື້ມາໃຫ້ໄດ້ ຄັນລືມເດ້. ແລ້ວຊະບາດນີ້ບໍ່ໄດ້ດອກ. ເຮົາລືມແລ້ວ. ລືມແລ້ວບໍ່ໄດ້ໃດ ປະຕູຕ້ອງຈົດໄປເດີບັດນີ້ເດີ. ໂດຍ. ຂຽນໜັງສືເປັນຢູ່ບໍ່ຕູ້? ໂອ້ຍ ບໍ່ເປັນ. ບໍ່ເປັນ. ໂດຍ. ມື້ອື່ນ. ມື້ອື່ນເພິ່ນວ່າແນວໃດ? ມື້ອື່ນເຮັດຮົ້ວບ້ານນີ້ເລີຍ. ເຮັດຮົ້ວໝ່ອງນີ້ມື້ອື່ນ. ແລ້ວເຮັດແນວໃດຕໍ່ອີກ? ບາດນີ້ກວດຢູ່ດິນເຮົາ ເຮົາຢູ່ນີ້. ເພິ່ນຊິເອົາລົດມາປັບໜ້າດິນບໍ່? ໂດຍ. ໂດຍ ໂດຍ ເພິ່ນຊິເອົາລົດມາປັບໜ້າດິນເນາະ. ໂດຍ. ໂອ້ ໄກຢູ່ດອກ ມີລູກຫຼາຍຄົນຢູ່ເນາະ ຂຸດຄາວດຽວພີ່ນ້ອງເອີຍ. ໃຊ້ຂຸດຊ່ອຍແມ່ນະແມ່ນະ ຢືນເບິ່ງແມ່ຢູ່. ໂອ້ ເນາະ. ລູກຊາຍເນາະ. ຊ່ອຍແມ່ດຶງຂຶ້ນ. ຮຶບ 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 ສັບໃຫ້ຂາດກ່ອນລະ. ໃຊ້ຕູ້ ດຶງຂຶ້ນໄດ້ບໍ່? ຂຸດລົງອີກ. ຮຶບ ອຶບ ອຶບ ໂອ້ ໃຊ່ນະ ບໍ່ໄດ້ຊ້ຳບໍ່ນະ? ເພິ່ນຊິປູກໄດ້ຢູ່ບໍ່ນະ? ໄດ້. ປູກໄດ້ບໍ່ຊ່ຳນີ້? ໄດ້. ຂຸດອອກເບິດເລີຍບໍ່ນີ້? ຂຸດເອົາເບິດເລີຍເນາະຕູ້ເນາະ. ແມ່ຂຸດລູກດຶງເນາະ. ໃນຕູ້ດີໃຈບໍ່ທີ່ເພິ່ນມາແຈ້ງຂ່າວດີ ຊິໄອ້ປັບດິນປັບຫຍັງໃຫ້? ໂດຍ. ດີໃຈແລ້ວ. ດີໃຈເນາະຕູ້ເນາະ. ມື້ອື່ນເພິ່ນມາປັບອັນນີ້ລະ ຕັດໄມ້ອັນນີ້ກ່ອນ. ໂດຍ. ໝໍຕັດ ຈັ່ງມາຢູ່ພຸ້ນເນາະ ປັບໜ້ອຍດຽວນີ້ແລ້ວ. ເຈົ້າຂອງລົດເພິ່ນມາເບິ່ງແລ້ວບໍ່ນີ້ຕູ້? ເພິ່ນມາເບິ່ງແລ້ວບໍ່ ລົດທີ່ຊິປັບ? ອັນນີ້ນີ້. ໂດຍ. ຍັງ ມື້ອື່ນກ່ອນ. ຢ້ານວ່າເພິ່ນມາເບິ່ງແລ້ວເພິ່ນຕົກລົງລາຄາອີ່ຫຍັງກັນກ່ອນ. ເພິ່ນຊິເອົານຳຈັກແສນອັນນີ້ນະ ປັບດິນນີ້? ປັບດິນນີ້ ມັນເວົ້າແຕ່ລ້ານປາຍ. ລ້ານປາຍບໍ່ ປັບໃນນີ້ນະ? ໂດຍ. ເຮັດລ້ານໜຶ່ງເລີຍ. ເພາະວ່າດິນພຽງໆໜ້ອຍດຽວໜຶ່ງ ເປັນລ້ານປາຍພຸ້ນບໍ່ນີ້ນະ. ນີ້ປັບໄອ້ຄູມັນລົງຊື່ໄດ້ພີ່ນ້ອງເອີຍ. ເຮົາເວົ້າ ບໍ່ໄດ້ ອັນນີ້ລ້ານປາຍ ເຮົາເວົ້າຊື່ໆກໍ ເນາະ ເພາະມັນເວົ້າແຕ່ວານນີ້ແຕ່ລ້ານໜຶ່ງນີ້ແຫຼະ. ໂດຍ. ນັ້ນ. ປັບບໍ່ຮອດໄອ້ 30 ນາທີໃຊ່ໄໝຈັກ? ໂດຍ. ຄາວດຽວນີ້ນະ. ຄາວດຽວ. ເພາະວ່າມັນປັບຄູນີ້ລົງຊື່ໆນີ້. ໂດຍ. ຕົ້ນກ້ວຍຫຍັງໂຕນີ້ນະ? ຕົ້ນກ້ວຍ. ກ້ວຍ ກ້ວຍດິບ ກ້ວຍອັນນັ້ນນີ້ ແບບນີ້ນະ ຂາຍ. ອໍ ກ້ວຍນ້ຳວ້າເນາະ. ຄືບໍ່ປະໂລດ ໃຫ້ມັນເກີດຕໍ່ເລີຍ. ແນ່ ບໍ່ໄດ້ຊ້ຳໂຕນີ້. ເອີ ຕາຍ ຕາຍນີ້ເນາະ ຕູ້ເນາະ ບໍ່ມີຮາກ ຂຸດຍັງບໍ່ຮອດຮາກ ສັບກ່ອນແຫຼະ. ໂອ້ຍ ຕູ້ເອີຍ ບໍ່ໄດ້ຈ້ອຍເນາະ. ໂດຍ ວ່າຕາຍ ຕາຍນີ້. ໂຕນີ້ກໍຮຽບຮ້ອຍອີກ ໂຕນີ້ກໍໄດ້ຢູ່ ໂຕນີ້ເນາະ. ໄດ້ ໄດ້ເນາະຕູ້ເນາະ. ເອີ ໄດ້ ຍັງແຫ້ງນີ້ເດ້. ໂດຍ ຍັງມີຮາກຢູ່ເນາະ. ມີຮາກ. ບໍ່ມີນີ້ ແບບນີ້ຕາຍ. ໄດ້. ໂດຍ ໄດ້ແນວນີ້ເນາະ. ໄດ້. ລູກຊາຍກໍຄືຢາກນອນແທ້ ລູກຊາຍກະຢາກນອນບໍ່? ອາຍຸຈັກປີແລ້ວນີ້ຕູ້? ຮະ? ອາຍຸເພິ່ນຈັກປີແລ້ວ? ໂອ້ຍ ບໍ່ ເຮົາລືມແລ້ວ ລືມແລ້ວ. ໄປໂຕໜຶ່ງ ກໍເອົາກ້ອນເປັນນ້ອຍ ກ້ອນເປັນນ້ອຍນີ້ ອ້າຍຊອຍເດ້. ຊາຍຊອຍມັນ ຊາຍອັນນີ້ ຊ່ຳກັນບໍ່ກັບໄອ້ ລຸ້ນດຽວກັນບໍ່ກັບນ້ອງຫຼ້າ ນ້ອງຫຼ້ານ້ອຍ? ເອີ ນ້ອງຫຼ້ານ້ອຍ ອັນຫ້ອງຊອຍ ຊອຍນັ້ນ ລູກມັນ. ຄັນນ້ອງ ຄັນຊ່ຳກັນກັບນ້ອງຫຼ້ານ້ອຍ ນ້ອງຫຼ້ານ້ອຍ 20 ປີແລ້ວແຫຼະ. ໂດຍ. ໂອ້ 20 ແລ້ວບໍ່ນີ້? ເອົາຮອດແລ້ວ ຄືກັນແລ້ວກັບລູກມັນ. ນີ້ນະ ອັນນີ້ຄື ຊາກດອກມາໃນເຈົ້າ ບໍ່ໄດ້ໃຫຍ່. ອັນນີ້ອ້າຍ ລູກມັນໃຫຍ່ກວ່າ. ອີຫຍັງຢູ່ໃນພົກເສື້ອນະ? ບໍ່ ອີຫຍັງຢູ່ໃນພົກເສື້ອເຈົ້ານະ? ຮະ? ມືຖື. ໃຊ້ ເອົາມາເບິ່ງດູຫະ. ໂອ້ ໄດ້ໂທລະສັບໃຊ້ແລ້ວບໍ່? ເບິ່ງຫະ. ຊື້ເທົ່າໃດນີ້? 700,000. 700,000. ໂດຍ. ໃຜຊື້ໃຫ້ນີ້? ອັນກໍຂາຍຂີ້ດິນນີ້. ຂາຍຂີ້ດິນ? ອັນເຈົ້າຂອງທີ່ຂາຍຂີ້ດິນນີ້ບໍ່ຊື້ໃຫ້ນະ? ໂດຍ. ເອົ້າ ເພິ່ນໄປເຮັດວຽກໃຫ້ບໍ່? ບໍ່ ເອົາ ໄປເຮັດວຽກ ຄືມັນນີ້ແບບໄດ້ເງິນຊື້ເອົານີ້. 700,000. ໂດຍ. ໃຊ້ສະເຄື່ອງໂຕມື້ວານນີ້ນະ? ປະ ປະແລ້ວ ເຊື່ອແລ້ວ. ອັນນີ້ກໍຫັກ. ຊື້ໃຫ້ລູກຊາຍໃຊ້ເນາະ. ໂດຍ. ເອົາໄວ້ໂທຫາຜູ້ສາວບໍ່? ໄວ້ໂທຫາຜູ້ສາວບໍ່? ໃຊ້ຮູບຜູ້ສາວມາເບິ່ງດູ ຮູບຜູ້ສາວ. ເຈົ້າມີແລ້ວບໍ່ຜູ້ສາວນະ? ບໍ່ມີ. ນີ້ໄດ້ ມັນໄປທຳງານ ຄືເຈົ້າຖາມ ແຕ່ແບັດນີ້ນະ ໄປ ລູກເຈົ້າໄປໃສເລີຍ ໄປທຳງານ. ໂດຍ. ແຕ່ໄດ້ 700,000 ນະ ໃຫ້ຊື້ໂທລະສັບ ໃຫ້ຊື້ໂທລະສັບ ລິດນີ້. ຢາກໃຫ້ລູກໄດ້ຄືໝູ່ເນາະຕູ້ເນາະ. ໂດຍ. ຈຳເປັນພີ່ນ້ອງເອີຍ ລູກຢາກໄດ້ກໍໃຫ້ລູກຊື້ເນາະ. ໂດຍ. ພໍໄດ້ຫຼິ້ນຄືໝູ່. ໂດຍ. ພໍບໍ່ໄດ້ຍາດໝູ່ຫຼິ້ນ. ໂດຍ. ຍາດໝູ່ຫຼິ້ນ ຕົກ ຕົກອີກວ່າ ເອົ້າ ຖາກໃນນັ້ນມັນບໍ່ຕາຍບໍ່ຕູ້? ຕາຍ. ຮະ? ມັນບໍ່ມີຕາຍ. ບໍ່ ມັນບໍ່ຕາຍບໍ່ຕູ້ ຖາກອອກ? ເອີ. ຮະ? ບໍ່ມີຕາຍ. ເອົ້າ ຄືເຊາະຮາກອອກ? ໃຫ້ມັນເກີດໃໝ່. ໃຫ້ມັນເກີດໃໝ່ບໍ່? ໂດຍ ເກີດໃໝ່. ມັນຊິບໍ່ຕາຍບໍ່? ບໍ່. ຕາຍ ອັນໃສ່ຍອດເລີຍ. ເອີເນາະ ມີແຕ່ເຊາະອອກເລີຍຮາກນີ້ເນາະ. ທັງລູກລະຢ້ານມັນຕາຍ. ແມ່ນໂຕລະໄດ້ໂຕນີ້ ເອົາ. ຈັກເວົ້າຊັ້ງ. ໂຕນີ້ນະຕາຍ ມັນງາມຈົບເຈືອບໍ່? ເອີ. ອໍ. ອັນນີ້ລະງາມ ແຕ່ວ່າມັນໃຊ້ບໍ່ໄດ້ ໃຊ້ບໍ່ໄດ້ ຕາຍ. ຍອດອັນລະຮອດນີ້. ໂດຍ ໂຕນັ້ນບໍ່ເອົາວ່າຊະພວກນະ? ບໍ່ເອົາ. ພໍແລ້ວບໍ່? ພໍແລ້ວ ຍັງໜ້ອຍ. ບັດລົດໄຖເພິ່ນປັບນີ້ ເພິ່ນກວດຖົມເບິດເລີຍ ຄັນບໍ່ຂຸດອອກນີ້. ຂຸດເອົາເບິດແລ້ວລະ. ເອີ ກໍຂຸດເອີຍ. ເຊາະອອກແນວນີ້ເນາະ. ຄັນຂາຍນີ້ ຂາຍໜໍ່ລະເທົ່າໃດນີ້ໂຕ? ໂອ້ຍ ແຕ່ສາມອັນນີ້ກໍ 50 10 ພັນແລ້ວ. ສາມອັນ 10 ພັນ. ໂດຍ. ໂອ້ ຖືກຢູ່ ສາມອັນ 10 ພັນ. ແຕ່ໄດ້ 40 ເຈີລ້ານປາຍ. ແປະ ເອີ ແປະ ຮະ ໄປດຶງ ເອົ້າ ດຶງຂຶ້ນມາໃນນັ້ນກໍໄດ້ເນາະ. ດຶງຂ້າງດຽວເລີຍ. ນີ້ໆໆ ອັນນີ້ ໂອ້ຍ ງ່າຍໆຫັ້ນນະ. ດຶງ ດຶງ ດຶງເລີຍ ດຶງຂຶ້ນ. ເອີ ນັ້ນເດ້. ໂອ້ຍ ຕູ້ຍະຂຸດຫຍັງຫະ ໃຫ້ລູກຊາຍດຶງແຕ່ແລກກໍແລ້ວແຫຼະ. ບໍ່ຂຶ້ນຕົວນະ ຂ້ອຍເບິ່ງແລ້ວ. ບໍ່ຂຶ້ນຕົວນັ້ນກະ ບໍ່ຂຶ້ນຊັບ. ຍັງເລິກ. ເອົາ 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 ໂອເຄເດີ ສະຕູເດີ ທັງລູກກັບປະເດີ ກັບບ້ານປະໄດ້ເດີມື້ນີ້ເດີ. ໂດຍ ໂດຍ. ເມືອບ້ານກ່ອນ. ໂດຍ. ເມືອຫາລູກຫາເມຍກ່ອນ. ໂດຍ. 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 ວັນທີພຸ້ນລະ 14 15 ຊິຂຶ້ນມາຫາໃໝ່ເດີ. ໂດຍ. ໂດຍ. ເມືອບ້ານກ່ອນ ບໍ່ໄດ້ເມືອດົນແລ້ວ. ໂດຍ. ຄິດຮອດບ້ານແລ້ວ. ໂດຍ. ໂດຍ. ສະບາຍດີເດີເນາະ. ໂດຍ. ສະບາຍດີຕູ້. ໄປ. ເມືອຕະຫຼອດຮອດເຮືອນເດີ. ໂດຍ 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 ໂດຍ. ຢູ່ມີແຮງ. ໂດຍ. ເອົາ ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຈະໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ເຂົ້າມາຫາທາງພໍ່ຕູ້ເພິ່ນພີ່ນ້ອງເອີຍ ມີຂ່າວດີມາແລ້ວເນາະ ທາງບ່າວບຸນສາລະວັນຊິປັບໜ້າດົງໜ້າດິນໃຫ້ເນາະພີ່ນ້ອງເອີຍ. ມື້ອື່ນເນາະ ເປັນມື້ອື່ນພີ່ນ້ອງເອີຍ. ບ່າວໄລກະອາດຊິບໍ່ໄດ້ຢູ່ພີ່ນ້ອງເອີຍ ຊິເດີນທາງລົງເມືອບ້ານກ່ອນພີ່ນ້ອງເອີຍ. ດຸເດ້ພີ່ນ້ອງເອີຍ ປະຕູເພິ່ນພຸ້ນ. ອໍ ຫຼາຍເນາະຕູ້ເນາະ ບໍ່ໜັກບໍ່? ເອົາໄປຈົນເບິດເນາະ ຊິແບກເມືອໄວ້ເຮືອນພຸ້ນບໍ່ນະ? ເອີ ໂດຍ ໂດຍ ໃຫ້ເພິ່ນປັບໜ້າດິນກ່ອນເນາະ. ປັບໜ້າດິນແລ້ວກ່ອນພີ່ນ້ອງເອີຍ ຈັ່ງປູກ. ໂອເຄເນາະພີ່ນ້ອງ ພົບເຈີກັນໃນຄລິບໜ້າ. ສຳລັບຄລິບນີ້ ບ່າວໄລຂໍໂຕລາແລ້ວພີ່ນ້ອງ ສະບາຍດີເດີເນາະ. ໄປພີ່ນ້ອງ.